ສະຫວັດດີຄັບຜົມ ສະຫວັດດີຄັບ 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 FC ໄທລາວໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບພວກເຮົາສາມຄົນອີກແລ້ວທຸກຄົນ ເປັນຄລິບທີສອງນະ. ແມ່ນ ຢູ່ມື້ນີ້ນະ ວັນທີ 25 ເປັນຄລິບທີສອງຂອງພວກເຮົານະ. ເພາະວ່າເລື່ອນໄປເຫັນເນາະທຸກຄົນ ແລ້ວກໍຢາກມາຖາມນ້ອງໆສອງຄົນນີ້ວ່າ ພວກເຈົ້າເຄີຍເຫັນບໍ່ແບບນີ້ເນາະ? ແບບໃດອີກແລ້ວ? ຄືມີໜຸ່ມຈີນຄົນໜຶ່ງເນາະ ແຕ່ງຕົວແບບ ໜຸ່ມຈີນຄົນໜຶ່ງ ແຕ່ງຕົວແບບລອກລຽນແບບນະ. ລອກລຽນແບບໄວລຸ້ນລາວ ຫຼືວ່າຜູ້ຊາຍລາວ ຜູ້ຍິງລາວກໍແລ້ວແຕ່ ເວລາຊິໄປງານແຕ່ງ ຫຼືວ່າຊິອອກຈາກບ້ານ ຕ້ອງແບບນີ້ເນາະ. ບ່າວຕົ້ນຊິໃຫ້ເບິ່ງເນາະທຸກຄົນເນາະ ນີ້ ນີ້ ກຸນແຈ ກຸນແຈ ບໍ່ວ່າແຕ່ລົດກະບະ ລົດເກັງເນາະ ຕ້ອງເອົາອອກນອກກາງເກງ ເໜັບຫົວເຂັມຂັດ ແບບນີ້ທຸກຄົນ. ເສື້ອເໜັບໃນ ເສື້ອເໜັບໃນ ຕ້ອງແບບນີ້. ໂອ້ ຈົນໜຸ່ມຈີນອອກມາເຮັດເປັນກະແສໄວຣັລເນາະ ວ່າແຕ່ງຕົວແບບໄວລຸ້ນລາວ ທຸກຄົນ. ອໍ ແຕ່ງຕົວແບບໄວລຸ້ນລາວ ນີ້ ນີ້ທຸກຄົນເນາະ ນີ້ ຄືນີ້ ນະ ກຸນແຈຊິຢູ່ທາງ ກຸນແຈຢູ່ທາງນອກ ກຸນແຈຢູ່ທາງນອກກາງເກງ ກັນຕະແລນຢູ່ໃນແອວນະ. ແມ່ນ ແບບນີ້. ຄືວ່າໜຸ່ມຈີນຄົນນີ້ເພິ່ນງົງເນາະ ງົງວ່າຢູ່ປະເທດຈີນນະບໍ່ມີແບບນີ້ ເພາະວ່າເອົາກຸນແຈຢູ່ຂ້າງນອກບໍ່ມີ ມີແຕ່ເອົາຢູ່ຂ້າງກະເປົາກາງເກງເນາະ. ກະເປົາກາງເກງ ແຕ່ວ່າຢູ່ໃນປະເທດລາວນີ້ຄືວ່າຫຼາຍນະແບບນີ້ນະ. ບ່າວຫຼັງ ເຈົ້າເຄີຍສັງເກດເຫັນບໍ່? ເຈົ້າເຄີຍສັງເກດເຫັນບໍ່? ໂອ້ ກໍເຫັນແລ້ວ ເມືອບ້ານຫວ່າງຫັ້ນນີ້ກໍເຫັນນັ້ນແຫຼະ. ໄປແຖວສະຫວັນນີ້ກໍສ່ວນມາກ ບ່າວຫຼັງຄິດວ່າໃນປະເທດລາວນີ້ແທບຊິທົ່ວປະເທດໄດ້ເຫັນແນວນີ້ຫະ. ແບບນີ້ຫັ້ນໃດ? ທົ່ວປະເທດໃດ. ແທບຊິທົ່ວປະເທດເຫັນແນວນີ້ຫະ. ຫຼືວ່າເປັນປະເພນີເຂົາບໍ່ ຫຼືຈັ່ງໃດ? ຈັກແຫຼະ ເອົາກຸນແຈອອກ ເປັນປະເພນີບໍ່ ຫຼືຈັ່ງໃດ? ກໍສ່ວນຫຼາຍມັນກໍຈະ ບາງທີເຮົາກໍອາດຊິມາຢູ່ປະເທດໄທດົນ ເຮົາກໍອາດຊິບໍ່ຮູ້ຈັກປະເພນີເຂົາຫັ້ນນະ. ເພາະວ່າ ມັນປະເພນີດອກ ແລະກໍນີ້ນະ ບ່າວຍອດກໍຢາກຖາມເນາະ ຢາກຖາມທາງບ່າວຫຼັງນະ ເພາະວ່າຄືເຮົາກໍຜ່ານໆນະ ຖາມ ຄືເຮົາຢູ່ ເຮົາກໍຢູ່ ຖາມວ່າເຮົາຢູ່ນັ້ນປະເທດໄທບໍ່ ຢູ່ ແຕ່ວ່າເຮົາຢູ່ໃນເມືອງພື້ນທີ່ທີ່ແບບວ່າເປັນພາກກາງ ແຕ່ວ່າເວົ້າລາວນີ້ນະ ເອົ້າ ເວົ້າລາວອີສານ ພາສາລາວ ຄືຈັງຫວັດຫຍັງກໍ ໄຊຍະພູມ ບ່າວຫຼັງໄປຢູ່ ແມ່ນ ຢູ່ໄຊຍະພູມ ບ່າວຫຼັງໄປຢູ່ກະປີກວ່າໆ ພີ່ນ້ອງເນາະ. ແມ່ນ ປີກວ່າ ໆ ແລ້ວເພິ່ນໄດ້ເຫັນທຸກສິ່ງທຸກຢ່າງທີ່ຢູ່ໃນຕາມຊົນນະບົດອະ ຕາມບ້ານນອກ ວ່າມີບໍ່ບ່າວຫຼັງແບບນີ້ ແບບວ່າຄືຄົນມີລົດແລ້ວເດັບໃສ່ແອວນະ ແບບວ່າອັນນັ້ນນີ້ນະ. ໂອ້ ຫ້ອຍໃສ່ແອວ. ໂອ້ ແຕ່ສຳລັບບ່າວຫຼັງໃດ໋ ບ່າວຫຼັງໄປຢູ່ໃນຕ່າງຈັງຫວັດ ກໍຄືແບບວ່າ 1 ປີ 5 ເດືອນທຸກຄົນ. ກໍຄືແບບວ່າຢູ່ໃນຕ່າງຈັງຫວັດນີ້ ຄົນເພິ່ນມີນີ້ ເພິ່ນບໍ່ເຮັດແນວນີ້. ເພິ່ນນະມີລົດກ່ຽວເຂົ້າ ເພິ່ນກໍມີລົດໄຖແດງ ລົດໄຖໃຫຍ່ໆນະ ເພິ່ນກໍມີ ລົດກະບະວີໂກ້ ຫຼືວ່າລົດອັນອີຊູຊູນະ ຄັນແພງໆນະ ເພິ່ນກໍມີ. ແຕ່ເພິ່ນບໍ່ເຮັດແນວນີ້ ເພິ່ນນຸ່ງເສື້ອຂາດໆ ຕາກະໂຫຼ ໃສ່ໝວກຂາດ ລາຍສະກອດ ບໍ່ແມ່ນຕາກະໂຫຼເດ້ ຄົນໄທເພິ່ນບໍ່ຮູ້ຈັກເດ້ຕາກະໂຫຼ ລາຍສະກອດ ເສື້ອລາຍສະກອດ ລາຍສະກອດ ລາຍສະກອດ ຫຼາຍໆນະ ຂາດໆ ແລ້ວກໍເສື້ອຜ້າຂາດໆ ກາງເກງຂາດໆ ເກີບແຕະ ໄປຫາຮັບຈ້າງອັນນັ້ນອ້ອຍ ເພິ່ນມີເງິນ ເພິ່ນກໍຍັງບໍ່ໄດ້ເຊົາຫາເງິນ. ແລ້ວມີບໍ່ກຸນແຈແບບຫ້ອຍນອກແອວອະ? ບໍ່ມີ ເພິ່ນບໍ່ເຮັດແນວນັ້ນນະ ເພິ່ນບໍ່ເຮັດ ຄົນໄທເພິ່ນບໍ່ເຮັດ. ແຕ່ສ່ວນຫຼາຍຖ້າເພິ່ນມີກຸນແຈ ເພິ່ນຊິເອົາໄວ້ໃນກະເປົາບໍ່? ນີ້ ໃນກະເປົາ ຫຼືວ່າຖົງສົ້ງ ເພິ່ນຊິໄວ້ໃນນີ້ ກະເປົາສະພາຍ ຫຼືວ່າກະເປົາກາງເກງ. ບໍ່ມີແບບວ່າໃສ່ເຂັມຂັດແຫຼະ ເອົາກຸນແຈອອກທາງນອກໄປຫ້ອຍໃສ່ນີ້ ບໍ່ມີ. ໂອ້ຍ ຫາຍາກ ຢູ່ຕ່າງຈັງຫວັດນະບໍ່ມີ ຮ້ອຍທັງຮ້ອຍນີ້ FC ບ່າວຍອດນີ້ ຄັນວ່າເປັນຄົນຕ່າງຈັງຫວັດນີ້ ເມັ້ນມາບອກໂລດ ບໍ່ມີ. ຄືບ່າວຕົ້ນກໍຢູ່ກັບເຖົ້າແກ່ບ່າວຕົ້ນກໍ 8-9 ປີເນາະ ເພິ່ນກໍ ເຖົ້າແກ່ບ່າວຕົ້ນກໍມີລົດສອງຄັນນະ. ໂອ້ ຄືບ່າວຕົ້ນບໍ່ເຫັນໄດ້ວ່າເພິ່ນເໜັບໃສ່ແບບຫົວກາງເກງຫັ້ນນະ ໂອ້ໂຫ ກຸນແຈນະ. ຢ່າງນ້ອຍໆເພິ່ນກໍຊິຫ້ອຍໃສ່ກະເປົາສະພາຍເພິ່ນ ຫ້ອຍໃສ່ກະເປົາສະພາຍເພິ່ນ ລາງເທື່ອກໍເພິ່ນຍັດໃສ່ກະເປົາກາງເກງ. ຄືວ່າບໍ່ມີໄດ້ວ່າຫ້ອຍ ແຂວນໃສ່ ແອວ ເຂັມຂັດນະ ແບບວ່າໃສ່ເສື້ອ ບາງຄົນກໍແບບຢູ່ບ້ານເຮົາເນາະ ໄປງານແຕ່ງ ຫຼືວ່າງານຫຍັງຕ່າງໆເນາະ ກໍໃສ່ເສື້ອ ໃສ່ເສື້ອເໜັບໃນ ໃສ່ເສື້ອເສີດເໜັບໃນ ແລ້ວກໍເອົາກຸນແຈອອກທາງນອກບາດ. ແນວນັ້ນແຫຼະ ໃສ່ເສື້ອເສີດແບບ ແລ້ວກໍຄັນວ່າກຸນແຈນັ້ນບໍ່ມີອັນພວງອັນຫ້ອຍ ຊິໄປຊື້ມາໄດ໋. ຊື້ ມາແລ້ວກໍແນວອັນບີບຕຶບ ກົດລັອກໃສ່ຫັ້ນ. ບໍ່ ຕົ້ນເລນໄປຢູ່ ຫັ້ນແຫຼະ ບໍ່ຕົ້ນກໍບໍ່ຮູ້ວ່າເປັນປະເພນີເຂົາບໍ່ ຫຼືວ່າເຮົາມາຢູ່ປະເທດໄທດົນ ສອງກັບເຮົາບໍ່ເຄີຍມີລົດແຫຼະ. ມັນເປັນປະເພນີແບບນີ້ບໍ່? ຄືບໍ່ຕົ້ນເຫັນນັ້ນ ຄືບໍ່ວ່າແຕ່ຄູເດ້ ຕຳຫຼວດນີ້ກໍມີເດ້ ຕຳຫຼວດນີ້ກໍ ຕຳຫຼວດນີ້ກໍມີ ມີແລ້ວ ກຸນແຈແຂນແອວ ກຸນແຈແຂນແອວມີ ມີ ມີ ມີ. ຜູ້ໃດມີລົດໃຫຍ່ກໍຖືວ່າແນວນັ້ນແຫຼະ ສ່ວນມາກ. ຄືວ່າບໍ່ຕົ້ນສັງເກດເຫັນຕຳຫຼວດໄທ ຄືວ່າມີຕັ້ງແຕ່ກຸນແຈມື ຢູ່ໃນແອວເພິ່ນເນາະ ມີກຸນແຈມື ກໍມີໄຟສາຍ. ແມ່ນໄດ໋ ປືນ ບາງເທື່ອກໍປືນ ປືນ ແລ້ວກໍມີໂທລະສັບເພິ່ນກໍມີຕ່າງຫາກອີກ ມັນມີຢູ່ໃນນີ້ເພິ່ນຫາ. ແຕ່ກຸນແຈລົດນະບໍ່ມີເດ້ ກຸນແຈລົດສ່ວນໂຕບໍ່ມີໄດ໋. ໂອ້ ເພິ່ນບໍ່ເຮັດ ບໍ່ມີ ເພິ່ນບໍ່ເຫັນ ບໍ່ເຫັນ ບໍ່ເຫັນ. ແຕ່ວ່າຝັ່ງລາວນີ້ບາງເທື່ອນີ້ໄປຈັບຜູ້ຮ້າຍນີ້ ກຸນແຈນັ້ນແໜບຢູ່ໃນແອວ ຫຍັງໂຕເດັ່ນ ໂຕເດັ່ນ ໂຕເດັ່ນ ມຶງຊິທັນເຂົາຈັກເທື່ອແນວນັ້ນ. ມຶງຊິທັນເຂົາຈັກເທື່ອ ບາງເທື່ອກໍເປັນຫ່ວງຢ້ານກຸນແຈເຫ່ຍນັ້ນກໍພໍແລ້ວ. ສົມມຸດວ່າເຮົາເຮັດຄອນເທັນນີ້ ຍ່າງ 2 ກິໂລ ຫຼືວ່າຍ່າງປະມານ 30 ນາທີນີ້ ຊິເຫັນຄົນຄ້ອງກຸນແຈໃນແອວນີ້ຈັກຄົນຢູ່ໃນປະເທດໄທ ເຈົ້າວ່າ? ເຈົ້າຊິເຫັນຈັກຄົນ? ບ່າວຕົ້ນທຳເລີຍ. ນີ້ ບ່າວຕົ້ນມື້ກັບບ້ານນີ້ ໄປທຳບັດນະ ໄປຕໍ່ວີຊານະ ບ່າວຕົ້ນທຳເລີຍ ເພາະວ່າຕົວເມືອງໃຫຍ່ເດ້ ຢູ່ໃນວຽງຈັນເລີຍເນາະ ບ່າວຕົ້ນໄປ ບ່າວຕົ້ນຖ່າຍເລີຍ ບ່າວຕົ້ນ ວັນນີ້ບຸກພິສູດ ບ່າວຕົ້ນວ່າຊີ້ເລີຍ ວ່າ ແຕ່ວ່າເວົ້າຄ່ອຍໆນະ ບຸກພິສູດວ່າຢູ່ໃນ ສປປ ລາວ ຈະມີກຸນແຈເດັບແອວຈິງໄໝ? ເຊື່ອວ່າ ບ່າວຕົ້ນວ່າເຊື່ອວ່າຫຼາຍອະ ໂອ້ ເຊື່ອວ່າຫຼາຍອະ ໜຶ່ງໃນ 100 ເຊື່ອວ່າຫຼາຍ ຫຼາຍ ບ່າວຕົ້ນຕ້ອງຖ່າຍແບບວ່າຈິງໆເລີຍອະ ຢູ່ໃນຫັ້ນ ແຕ່ວ່າຍາວໜ້າເພິ່ນຂຶ້ນ ແຕ່ວ່າຖ່າຍໆໄປ ແບບວ່າລອງເບິ່ງນະ. ອັນນີ້ກໍບ່າວຕົ້ນກໍບໍ່ແມ່ນວ່າໃສ່ຮ້າຍປ້າຍສີນະທຸກຄົນ ບ່າວຕົ້ນຄືບໍ່ຮູ້ວ່າເປັນປະເພນີບໍ່ ຫຼືວ່າເປັນການນິຍົມແບບວ່ານິຍົມຊົມຊອບໃນໝູ່ຄົນທີ່ແບບວ່າມີລົດຊື່ໆຫັ້ນນະ ຄືວ່າເຮົານີ້ບໍ່ມີລົດກະບະຫັ້ນນະ ບໍ່ມີລົດກະບະ ບໍ່ມີລົດເກັງຫັ້ນນະ ແມ່ນ ແລະເຮົາຊິບໍ່ຮູ້ວ່າຊິເອົາຫຍັງເໜັບແອວຫັ້ນນະ ເໜັບແອວອະ ຄືພໍ່ບ່າວຕົ້ນກໍຄືແບບເໜັບແອວກໍຄືມີແຕ່ກະດາດພ້າ ພໍ່ບ່າວຕົ້ນ ເວລາໄປໄຮ່ໄປສວນແລ້ວໃຊ້ກະດາດພ້າໄມ້ໄຜ່ເໜັບແອວ ພໍ່ບ່າວຕົ້ນນະ ສຽບແອວນັ້ນ ສຽບແອວ ໄວ້ໄປພັນໄມ້ພັນຟືນຈັ່ງຊີ້ ແມ່ນ ແຕ່ວ່າກຸນແຈລົດນີ້ກໍບໍ່ມີ ບໍ່ເຫັນເດ້ ພໍ່ບ່າວຕົ້ນ ເພາະວ່າຍັງບໍ່ມີ ແຕ່ຄົນອື່ນເຂົາມີ ເຂົາກໍຊິອອກແບບນັ້ນນະ ເຮັດແບບນັ້ນນະ ສ່ວນຫຼາຍຊິໄປງານດອງນີ້ແຮ່ງຫຼາຍເດ້ ໄປງານດອງນີ້ກຸນແຈລົດນີ້ຕ້ອງນັ້ນໂລດ ມັນກໍຫຼາຍແລ້ວ ເຫັນໃນຄລິບ ຄືໃນຄລິບເນາະ ໃສ່ທອງເສັ້ນໃຫຍ່ໆ ແລ້ວກໍກຸນແຈເອົາໃສ່ຂ້າງນອກໂສ້ງກາງເກງ ທຸກຄົນເອົາໃສ່ທາງນີ້ ເຫັນບໍ່ ຕົວເລ່ນ ຕົວເລ່ນ ຕົວເລ່ນໄປໄດ້ ໜຸ່ມຈີນຍັງບອກວ່າ ໜຸ່ມຈີນຍັງບອກວ່າ ໃສ່ກະເປົາກາງເກງໄດ້ໄໝ? ໃສ່ກະເປົາກາງເກງກໍໄດ້ນະ ແຕ່ວ່າຢາກໃສ່ຂ້າງນອກນະນີ້ນະ ຢາກໃສ່ຂ້າງນອກ ບໍ່ຮູ້ວ່າເປັນຫຍັງ ເພື່ອຄວາມສະດວກສະບາຍໃນການຈັບບໍ ຫຼືວ່າຈັ່ງໃດ? ນີ້ເດ້ ມີໝູ່ຜູ້ໜຶ່ງໄປ ກໍບັດນີ້ກໍອັນນັ້ນເນາະ ເຫັນໝູ່ຜູ້ໜຶ່ງໄປ ແຕ່ວ່າແປກຢ່າງໜຶ່ງ ຄົນໃດທີ່ເອົາກຸນແຈຫ້ອຍໃສ່ເຂັມຂັດ ມັກຊິເອົາເສື້ອສຽບໃນ ເອົາເສື້ອເຂົ້າໃນ ຢ້ານຄົນບໍ່ເຫັນເນາະ ເຈົ້າ ເອົາເສື້ອເຂົ້າໃນ ເອົາ ຂໍໂທດພີ່ນ້ອງ ຖ້າຄືບ່າວຕົ້ນນີ້ເນາະ ຄືບ່າວຕົ້ນນີ້ບໍ່ເຮັດແບບນີ້ເນາະ ບ່າວຕົ້ນນີ້ ຖ້າເອົາກຸນແຈໃສ່ນີ້ແລ້ວແມ່ນຕ້ອງ ກາງເກງຕ້ອງໄວ້ນີ້ ໄວ້ນີ້ ໄວ້ນີ້ເລີຍ ຕ້ອງນີ້ ຂ້າງດຽວກໍຊິເອົາເຂົ້າ ຂ້າງດຽວນັ້ນ ຂ້າງດຽວກໍເອົາ ໃຫ້ມັນເຫັນເດ້ເນາະ ນີ້ໆ ເອົານີ້ເລີຍທຸກຄົນ ນີ້ເລີຍ ນີ້ເນາະ ນີ້ເນາະ ກຸນແຈນີ້ເນາະ ນີ້ບ່າວຕົ້ນສາທິດໃຫ້ເບິ່ງນີ້ ຖ້າວ່າເຮັດແບບນີ້ ກຸນແຈຊິບໍ່ຢູ່ຂ້າງໃນ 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 ແຕ່ໃນຄວາມຄິດຈະເອົາຊື່ໆຊະ ແບບວ່າອວດບໍ່ອະ ບໍ່ຮູ້ ບ່າວຕົ້ນກໍເປັນເພາະປະເພນີບໍ່ ຫຼືເປັນເພາະຄວາມນິຍົມຂອງໄວລຸ້ນ ຍຸກປີ 2005 ບໍ່ ຍຸກ 5G ບໍ່ ອັນນີ້ກໍບໍ່ຮູ້ເນາະ ເພາະວ່າເຮົາກໍບໍ່ເຄີຍມີລົດ ອັນນີ້ກໍບ່າວຕົ້ນຢາກຝາກຖາມຄົນຮູ້ນະ ສຳລັບຄົນລາວທີ່ມີລົດ ທີ່ມາເບິ່ງຄລິບນີ້ນະ ເນາະ ເປັນການມັກສ່ວນໂຕບໍ່ ຫຼືວ່າເປັນການແບບວ່າລົນນະລົງອີ່ຫຍັງ ຫຼືວ່າເປັນປະເພນີອີ່ຫຍັງນະ ອັນນີ້ກໍບໍ່ໄດ້ໃສ່ຮ້າຍປ້າຍສີແບບວ່າຄົນອື່ນນະ ບໍ່ໄດ້ອິດສາຄົນອື່ນນະ ແຕ່ວ່າຢາກຮູ້ຊື່ໆວ່າເປັນຫຍັງຫັ້ນນະ ເພາະວ່າບ່າວຕົ້ນກໍອາໄສຢູ່ໃນປະເທດໄທກໍຫຼາຍປີແລ້ວ ແຕ່ວ່າຄົນໄທ ແຕ່ບໍ່ເຄີຍເຫັນຈັກເທື່ອ ແຕ່ຄົນໄທເພິ່ນກໍ ຖ້າວ່າ 100 ຄົນມີບໍ່ ໜ້າຊິມີຢູ່ຄົນໜຶ່ງນະ 100 ຄົນນະ ເອົາກຸນແຈອອກນອກນະ ແຈອອກນອກນະ ແມ່ນ ເຂົາວ່າຢູ່ລາວນັ້ນ ໜຶ່ງໃນ 100 ນະ ຊິມີປະມານ 99.99 ທຸກຄົນ ກໍຄືວ່າຫຼາຍ ອັນນີ້ເວົ້າຫຼັງ ເວົ້າເກີນໄປບໍ່ລະ ໂອ້ ເວົ້າຕາມຄວາມຈິງໄດ໋ ອັນນີ້ໄດ໋ ເອົາ ສົມມຸດວ່າເວົ້າຫຼັງເວົ້າແລ້ວກໍມັນກໍເກີນໄປເດ້ ເຮັດໃຫ້ວ່າເກີນໄປ ເອົາ ສົມມຸດວ່າ ໜຶ່ງໃນ 100 ຫັ້ນ ມີເຮົາຢູ່ສາມຄົນ ກໍຕ້ອງ 97 ໄດ໋ ກໍຊິປະມານນັ້ນແຫຼະ 97 ຄັນບ່າວຕົ້ນມີກໍບ່າວຕົ້ນກໍຊິໃສ່ເອົາອອກນອກຄືກັນ ເພາະວ່າ ເອົາ ບໍ່ແລ້ວ ສົມມຸດວ່າ ຄືຄົນລາວໜຶ່ງໃນ 100 ເນາະ ສົມມຸດວ່າໃນ 100 ນັ້ນມີເຮົາສາມຄົນ ບ່າວຕົ້ນກັບມີລົດ ສະແດງວ່າບ່າວຍອດເລີຍບໍ່ໄດ້ໃສ່ ບ່າວຕົ້ນກໍໄດ້ຄອງຢູ່ ບ່າວຕົ້ນ ຖ້າວ່າບ່າວຕົ້ນມີລົດນະ ບ່າວຕົ້ນກໍອາດຊິໃສ່ຄືກັນ ເພາະວ່າເມື່ອຢູ່ບ້ານເຮົາກໍໝູ່ໃສ່ເດ້ ໝູ່ເຮັດເອົາເນາະ ໝູ່ເຮັດ ເຮົາຊິໄປເຊື່ອງໄວ້ຈັ່ງຊີ້ບໍ່ໄດ້ໄດ໋ ຂ້ອຍວ່ານະ ຄົນເຮັດແນວນັ້ນ ຢາກໃຫ້ໝູ່ຮູ້ວ່າເຮົານະມີລົດໃຫຍ່ໄດ໋ ຢາກໃຫ້ໝູ່ຮູ້ວ່າເຮົານະລວຍ ບໍ່ແມ່ນ ບໍ່ແມ່ນວ່າມີແຕ່ລົດໃຫຍ່ໄດ໋ ບໍ່ແມ່ນ ຄືບ່າວຍອດຄິດວ່າໜ້າຈະເປັນແບບວ່າ ຄຳວັດທະນະທຳກໍມັນບໍ່ແມ່ນດອກ ຮີດຄອງກໍບໍ່ແມ່ນດອກ ແຕ່ວ່າເປັນຄວາມຊິນເຄີຍ ອັນນີ້ບໍ່ແມ່ນແຕ່ກຸນແຈລົດນະ ອັນນີ້ບ່າວຍອດຈະເລົ່ານະ ໃນໝູ່ບ້ານບ່າວຍອດນະ ບໍ່ແມ່ນແຕ່ກຸນແຈລົດ ກຸນແຈເຮືອນນີ້ນະ ກຸນແຈເຮືອນນີ້ກໍໃສ່ໄດ໋ ກໍຍັງເໜັບແອວ ໃສ່ແຕ່ນ້ອຍ ກຸນແຈເຮືອນນີ້ເນາະ ແຕ່ວ່າກຸນແຈລົດນີ້ ສ່ວນຫຼາຍນີ້ກຸນແຈເຮືອນນີ້ຊິເປັນແມ່ບ້ານ ຫຼືວ່າແຟນເປັນຜູ້ຍິງເນາະ ທີ່ຖືກຸນແຈບ້ານນະ. ແມ່ນ ແຕ່ວ່າຜູ້ຊາຍນີ້ກໍຄືວ່າມີເພິ່ນໜ້ອຍນະ ແຕ່ວ່າສ່ວນຫຼາຍກໍອາດຈະແບບວ່າ ອາດຈະບໍ່ມີຖົງສົ່ງນຳເນາະ ຖ້າກຸນແຈເຮືອນນະ. ແມ່ນໆໆໆ ເນາະ ແຕ່ວ່າຄືລາວວ່າລົດນີ້ ຄືບ່າວຫຼັງເວົ້າແຫຼະ 99 ນີ້. ໂອ້ ກໍປະມານນັ້ນພຸ້ນແຫຼະເນາະ ເພິ່ນຢາກໃຫ້ເຮົາຮູ້ວ່າ ເຂົາວ່າຄົນລາວຄືເຮົາກໍແບບວ່າເຫັນຈັ່ງຊີ້ນະ ບາງຄົນ ເອົາ ສົມມຸດວ່າບ່າວຫຼັງ ສົມມຸດວ່າບ່າວຫຼັງເນາະ ສົມມຸດວ່າບ່າວຫຼັງແບບອະນາຄົດຂ້າງໜ້າແບບມີລົດນະ ບ່າວຫຼັງແບບໄປຫຼິ້ນນຳບ່າວຕົ້ນ ບ່າວຫຼັງຊິເຮັດແບບນັ້ນບໍ່? ຖາມແດ່. ກໍຊິລອງເຮັດໃສ່ເພິ່ນເທື່ອໜຶ່ງ ພີ່ນ້ອງເອີຍ ເຮັດໃສ່ຊື່ໆດອກ ແຕ່ວ່າຈະເຮັດແນວນັ້ນນະ ຫ້ອຍຕະຫຼອດປີຕະຫຼອດຊາດນະ ບໍ່ເຮັດ ນັ້ນນະບໍ່ເຮັດ ບ່າວຫຼັງບໍ່ເຮັດ ແຕ່ຊິເຮັດໃສ່ເພິ່ນນີ້ແຫຼະ ເຮັດໃສ່ວ່າໄປຫຼິ້ນນຳບ່າວຕົ້ນ ຫ້ອຍໃສ່ຕະເລນຕະເລນວ່າໃຫ້ຄິດຮອດພາບຄວາມຫຼັງວ່າ ເຮົາຍັງເຄີຍເວົ້າກັນຢູ່ເດ້ວ່າ ເອົາກຸນແຈເໜັບແອວຢູ່ ຊິເຮັດໃສ່ເພິ່ນ ທຸກຄົນ ໃຫ້ເຮັດແນວຄົນອື່ນບໍ່ເຮັດດອກ. ເອົ້າ ບາງເທື່ອ FC ເພິ່ນຖາມວ່າ FC ເພິ່ນຟັງ ບາງຄົນເພິ່ນອາດຊິບໍ່ເຂົ້າໃຈ ບາງຄົນອາດຊິແບບວ່າເພິ່ນບໍ່ເຄີຍໄປທ່ຽວບ້ານເຮົາຫັ້ນນະ. ແມ່ນ. ຄົນມີລົດກະບະນີ້ລວຍບໍ່? ບ້ານເຮົາ ສະໄຕບ້ານເຮົາ ສະໄຕ ລວຍ. ບ້ານເຮົາລວຍເລີຍ. ຕໍ່ໃຫ້ແບບວ່າບໍ່ເຫັນລົດນະ ແຄ່ກຸນແຈເໜັບແອວຊື່ໆນີ້ ຮູ້ວ່າກຸນແຈລົດໃຫຍ່ນີ້ ກໍວ່າລວຍແລ້ວ. ບ້ານເຮົານະ ບໍ່ຕ້ອງເຫັນລົດດອກ ເຫັນກຸນແຈເໜັບແອວຊື່ໆ ຮູ້ ກະບະນີ້ນະ ລົດກະບະນີ້ນະ ກະບະນີ້ ກໍວ່າລວຍແລ້ວ ບ້ານເຮົາ. ບ້ານບ່າວຫຼັງມີລົດຈັກຄັນ ບ່າວຫຼັງ? ກະບະ ບ້ານບ່າວຫຼັງນັ້ນ ກະບະນັ້ນ ໂອ້ 200 300 ຫຼັງຄາມັນກໍມີຢູ່ເຮືອນໜຶ່ງກະບະນະ. ໂອ້ ແລ້ວກໍລົດຮອນໄດ ບ້ານເຮົາຮ້ອງຮອນໄດ. ສ່ວນຫຼາຍກໍຊິໃຊ້ຮອນໄດນະ ຮອນໄດ ໄດ ກະບະ ກໍເໜັບແອວຄືກັນ ຮອນໄດກໍໄດ້ ເໜັບແອວຄືກັນ ເໜັບແອວ. ອັນ ຄືວ່າຢູ່ປະເທດໄທນີ້ ເພິ່ນວ່າຖ້າມີລົດກະບະນີ້ ຄືວ່າເປັນລົດໄປຕະຫຼາດ ລົດຮັບຈ້າງ ລົດໄປຂົນມັນຂົນເຂົ້າໄດ໋. ແມ່ນ ເພິ່ນບໍ່ໄດ້ຮ້ອງວ່າລົດຫຼູ ເພິ່ນບໍ່ໄດ້ຮ້ອງວ່າຄົນມີເງິນໄດ໋ ເປັນຄົນທຳມະດາ ທຳມາຫາກິນທຳມະດາ. ຖ້າວ່າມີຍີ່ຫໍ້ແບບ 3 ລ້ານ 4 ລ້ານຂຶ້ນໄປ ເຂົາຈະຮ້ອງວ່າຄົນລວຍໄດ໋ ປະເທດໄທໄດ໋. ກໍຄືມີລົດກະບະນີ້ ຄືທຳມະດາ ຄືບ້ານເຮົາມີມໍໄຊຕອນນີ້ ຄົນໄທເພິ່ນນະ ອັນຄົນທີ່ມີລົດກະບະຢູ່ໃນປະເທດໄທ ເພິ່ນບໍ່ໄດ້ຮ້ອງວ່າຄົນລວຍ. ໂອ້ ເພິ່ນຊິຄິດວ່າ ຄືບ້ານເຮົານີ້ມີມໍໄຊຕອນນີ້ນະ ມີມໍໄຊຕອນນີ້ ແຕ່ຕັ້ງແຕ່ 30 ປີກ່ອນ ຖ້າເຮືອນໃດມີມໍໄຊ ບ້ານເຮົາກໍຊິວ່າຄົນນັ້ນມີຖານະ ເພາະວ່າມີມໍໄຊ ມີມໍໄຊຂັບ. ບ້ານເຮົາຄື 30 ປີທີ່ແລ້ວນະ ມີຖານະ ເຮືອນໃດມີມໍໄຊລະຄືຄົນມີຖານະ. ໂອ້ ກະກັບມາທຸກມື້ນີ້ເນາະ ຄັນເຮືອນໃດມີລົດກະບະ ແມ່ນໆໆ ອີຊູຊູ ໂຕໂຍຕ້າ ກະເຮືອນນັ້ນມີຖານະ ບ້ານເຮົາຕອນນີ້ນະ ເຂົ້າໃຈບໍ່? ໂອ້ໂຫ ຕອນນີ້ໄດ໋ ຕອນນີ້ ໃນຕອນນີ້ ຕອນນີ້ຄືບ້ານບ່າວຕົ້ນກໍມີຫຼາຍຮ້ອຍຫຼັງຄາເຮືອນຢູ່ ແຕ່ວ່າມີລົດກະບະກໍສີ່ຫ້າຄັນໜຶ່ງ ສະແດງວ່າເຮືອນເຂົາມີ ເຂົາມີເງິນເດ້ ມີເງິນ ເຮືອນເຂົາມີຖານະເດ້ ມີຖານະເດ້ ເຂົາມີລົດ ເຮືອນໃນມື້ນີ້ເຂົາມີລົດກະບະ ເຂົາມີລົດໃຫຍ່ ເຂົາມີລົດໃຫຍ່ ລົດກະບະ ແບບນັ້ນ ສັງຄົມເຮົາຍັງເປັນແບບນັ້ນ ມັນຍັງຕາມຫຼັງປະເທດໄທຢູ່ຫຼາຍສິບປີ. ຄັນຄືແນວນີ້ຫັ້ນໃດ ຄັນຄືຢູ່ໄທນີ້ ມີລົດກະບະຄືທຳມະດາ ທຳມະດາ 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 ບາງຄົນມີລົດຮອດສາມຄັນສີ່ຄັນຄົນໜຶ່ງອະ ເພິ່ນກໍບໍ່ ເຮືອນໜຶ່ງມີລົດສີ່ຫ້າຄັນນະ. ຄົນຄົນໜຶ່ງທຳງານຢູ່ກຸງເທບມີລົດສາມຄັນນະ ບາງຄົນ ມີເໜັບແອວບໍ່? ບໍ່ມີເໜັບແອວ ບໍ່ມີເໜັບແອວ. ຄືວ່າສັງຄົມຂອງບ້ານເຮົາກັບປະເທດໄທ ຄືຕາມຫຼັງກັນປະມານ 50 ປີອະ. 50 ປີທີ່ແລ້ວ 50 ປີທີ່ແລ້ວອະ ຄວາມຮູ້ສຶກຂອງບ້ານເຮົາຕອນນີ້ອະ ຄືຊິມາຕາມຫຼັງຄັກແທ້ພີ່ນ້ອງ. ແຕ່ກ່ອນຄືຄົນໄທເພິ່ນກໍ ເພິ່ນມີລົດກະບະເນາະ ລົດກະບະ ຕັ້ງແຕ່ 50 ປີທີ່ແລ້ວ ເພິ່ນກໍວ່າບ້ານເພິ່ນກໍມີຖານະ ມີຢູ່ມີກິນ ເພິ່ນຍັງຊື້ລົດກະບະໄດ້. ຄືຕອນນີ້ຄືທຳມະດາ ທຳມະດາ ລົດກະບະ ທຳມະດາຂອງຄົນໄທ. ແມ່ນ ເປັນເລື່ອງທຳມະດາ ທຳມະດາ ຄືລົດທຳມາຫາກິນນະ ລົດສ້າງ ລົດສາ ລົດຄູ່ບາລະມີອະ. ແຕ່ບ່າວຫຼັງຊິເວົ້າອັນໜຶ່ງນີ້ ທຸກຄົນເອີຍ ວ່າແບບໃຫ້ບ່າວຕົ້ນຟັງ ຄົນຢູ່ໃນຕ່າງຈັງຫວັດຈັ່ງຊີ້ນະ ກໍເປັນຍາຕິພີ່ນ້ອງຂອງພໍ່ລ້ຽງຂອງບ່າວຫຼັງ ຫຼືພໍ່ນ້າບ່າວຫຼັງນີ້ແຫຼະ ຍາຕິພີ່ນ້ອງກັນ ເພິ່ນໄປເຮັດງານຢູ່ເກົາຫຼີ ເພິ່ນໄດ້ເງິນໄດ້ທອງມາ ເພິ່ນມາຊື້ລົດກ່ຽວເຂົ້າ ລົດໄຖ ລົດກະບະ ທຸກສິ່ງທຸກຢ່າງ ເພິ່ນກະບໍ່ໄດ້ເໜັບແອວ ເພິ່ນກະເຮັດໂຕແບບວ່າທຳມະຊາດນີ້ ກິນເຂົ້າຈ້ຳແຈ່ວປາແດກຄືເຮົານີ້. ບໍ່ ຄັນຄືຄົນໄທນີ້ ໄອ້ຕົ້ນ ຄັນຄືຄົນໄທເນາະ ແບບວ່າເພິ່ນເອົາກຸນແຈນະ ເໜັບແອວເນາະ ຄືທາງຄົນໄທ ບ່າວຍອດຄິດວ່ານີ້ ເພິ່ນຍ່າງໄປແບບຊິບໍ່ຮອດໜ້າປາກຊອຍເດ້. ເປັນຫຍັງ? ໜັກ ມັນມີຫຼາຍເດ້ຈ້ະ ມີລົດຫຼາຍຄັນ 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 ມັນໜັກໂພດ ມັນໜັກ. ເອົາ ສັງເກດໄວ້ ບໍ່ແມ່ນສົມມຸດວ່າມີລົດວີໂກ້ເນາະ ມີກຸນແຈ ບໍ່ແມ່ນແຕ່ລົດດຽວເດ້ ລົດມໍໄຊສອງຄັນ ຂ້ອຍກໍຈະເອົາມາໃສ່ ມາໃສ່ ເຫັນບໍ່ໃນພວງອະ ເຫັນບໍ່ໃນພວງ ບໍ່ຈັກກຸນແຈບ້ານ ບໍ່ຈັກລົດຈັກແນ່ ໃສ່ເດ້ກຸນແຈບ້ານ ໃສ່ເບິດ ບາງເທື່ອເມຍບໍ່ຢູ່ກໍເອົາມາໃສ່ ຫ້ອຍໃສ່ ປະສົມກັນໝົດແຫຼະ ຫ້ອຍແຂງແຂງແຂງ ຕຳຫຼວດກໍມີບ້ານເຮົານະ ບໍ່ຈັກຊິໄປເຮັດງານມື້ອື່ນນີ້ກໍກຸນແຈຫ້ອງບ່າວຫຼັງ ບໍ່ຈັກກໍໃສ່ ໂອ້ຍ ກຸນແຈຫ້ອງຊື່ໆກໍຢາກເໜັບແອວ ໂອ້ໂຫ ທຸກຄົນເນາະ ບໍ່ຕົ້ນເຫັນແລ້ວກໍ ເມື່ອໄປບ້ານນະ ເມື່ອບ້ານກໍເຫັນເໜັບແອວ ກໍເສື້ອເໜັບໃນອະ ຖ່າຍເລີຍ ເສື້ອເໜັບໃນນະ ກໍເປັນປະເພນີບໍ່ ບໍ່ຕົ້ນກໍເລີຍແບບ ຍັງຄິດຢູ່ວ່າເປັນປະເພນີບໍ່ ເປັນປະເພນີເພິ່ນບໍ່ ຫຼືຈັ່ງໃດເນາະຫັ້ນນະ ເຮົາກໍບໍ່ເຄີຍມີ ເຮົາກໍແບບວ່າເຮົາບໍ່ເຄີຍມີແນ່ ເຮົາບໍ່ເຄີຍມີແນ່ ເຮົາມາເຮັດງານຢູ່ໄທດົນບໍ່ ຈັ່ງຊີ້ກໍຄິດ ກໍຍັງບໍ່ຮູ້ວ່າ ມັນເປັນອີ່ຫຍັງ ຄືແປກຈາກໝ່ອງທີ່ເຮົາຢູ່ຫັ້ນນະ ເນາະ ເອົາ ສຳລັບຄລິບນີ້ກໍຢາກມາຖາມນ້ອງໆ ແລ້ວກໍມາພູດຄຸຍກັນເນາະ ແບບວ່າ ແບບບໍ່ຮູ້ອີ່ຫຼີ ກຸນແຈເໜັບແອວຫັ້ນ ມັນເພາະສາເຫດອີ່ຫຍັງຫັ້ນນະເນາະ ເອົາ ສຳລັບຄລິບນີ້ກໍ ເພາະແບບໃດເນາະ ພວກເຮົາກໍສາມຄົນກໍຊິລາພີ່ລານ້ອງໄປແລ້ວທຸກຄົນເນາະ ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ ອັນນີ້ກໍ ຄັບຜົມ ເວົ້າໂນຫົວມ່ວນກັນເລື່ອງກຸນແຈຢູ່ນອກກາງເກງເນາະ ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ ສະຫວັດດີຄັບຜົມ ສະຫວັດດີຄັບ.